ແລກມີແຕ່ເສຍແຕ່ຄ່າຝາກລົດຊື່ໆ ບໍ່ໄດ້ເຮັດຫຍັງ. ມີຄັ້ງຕໍ່ໄປແລ້ວຈັ່ງໄດ້ເສຍຕາມລະບຽບ. ໂອ້ຍ ໂດຍ ຈະໄດ້ຫຼາຍ ຂໍໂທດຫຼາຍໆ. ທາງອື່ນລະເພິ່ນຫ້າມ ມີແຕ່ວິດ 4 ໂມງເລີກການແລ້ວເພິ່ນຈັ່ງໃຫ້ຈອດ. ໃຈ ຂອບໃຈ. ຈະເສຍ 5,000 ກີບ. ໂດຍ ບໍ່ເປັນຫຍັງ ອ້າຍກິນເຕັມແລ້ວ. ບັດນີ້ເສຍເທົ່າໃດແລ້ວ? ອັນເສຍຄ່າໂຮງໝໍນີ້ ອັນຄ່າເຮືອກຄ່າຢາທີ່ເພິ່ນເສຍຜ່ານມາ ເພິ່ນເວົ້າສູ່ຟັງຢູ່ບໍ່ຊະ? ເພິ່ນບໍ່ໄດ້ເຂົ້າມາຫານ້ອງເລີຍ. ເພິ່ນບໍ່ເຂົ້າມາເລີຍບໍ່? ບໍ່ ເພິ່ນມີແຕ່ເວົ້າກັນຢູ່ນອກ. ເພິ່ນມາຢ້ຽມແລ້ວບໍ່ມື້ນີ້? ເພິ່ນມາກໍມາເວົ້າເລື່ອງອັນນີ້ແລ້ວ ມີແຕ່ຢູ່ນອກ ເພິ່ນບໍ່ໄດ້ເຂົ້າມາເນາະ. ຢູ່ນອກ ເພິ່ນບໍ່ໄດ້ເຂົ້າມາພີ້. ນີ້ ບໍ່ໄດ້ເຂົ້າມາຖາມໄຖ່ອາການບໍ່? ບໍ່ ມີກະເຫັນແມ່ນາງຍື່ນໃບຫຍັງກໍ ໃບຢາ ໃບຈ່າຍຫຍັງໃຫ້ເພິ່ນ ໃບເຊັກ. ມາ ພີ່ນ້ອງກັນເນາະ ສະບາຍດີພີ່ນ້ອງ ສະບາຍດີ ແລະ ສະຫວັດດີເບິດຜູ້ສູ່ສູ່ຄົນ ພີ່ນ້ອງກັນເນາະ. ຫາແຕ່ຮອດເນາະ ຫາແຕ່ຮອດພຸ້ນ ໄປສົ່ງ ໄປໃສບໍ່ທັນແລ້ວ ພີ່ນ້ອງເອີຍເນາະ. ວ່າຊິຂຶ້ນໄປຫານ້ອງສາຍຟ້າ ຄືຊິບໍ່ທັນລະເນາະ ພໍດີລຶງໜ້າລຶງຫຼັງຢູ່ເນາະ ເລີຍ ເອົ້າ ຢຸດໜຶ່ງມື້ຊະພີ່ນ້ອງເອີຍເນາະ ຢຸດເບິ່ງນ້ອງເພິ່ນ ນ້ອງໆເພິ່ນຮຽນໂຮງບານນີ້ກໍໄດ້ ແລ້ວກໍມື້ອື່ນຈັ່ງວ່າກັນເນາະ. ໄປສົ່ງເພິ່ນຢູ່ໂຮງງານນ້ຳຕານພຸ້ນແຫຼະ ໝ່ອງເກີດເຫດພຸ້ນແຫຼະພີ່ນ້ອງເອີຍເນາະ. ໝ່ອງເກີດເຫດພຸ້ນແຫຼະ ກໍພໍດີ ເພິ່ນໄປເຄຍເລື່ອງເງິນເລື່ອງຄຳ ໄປເຄຍເລື່ອງເງິນເລື່ອງຄຳ. ເປັນຈັ່ງໃດ ລໍເບິ່ງລໍຊົມນຳກັນພີ່ນ້ອງເອີຍ. ໂດຍ ຍັງບໍ່ໄດ້ກິນຮອດເຂົ້າເຊົ້າເລີຍອ້າຍກະ ໂດຍ ຮ້ອຍບໍ່? ໂອ້ຍ ລົດເຈົ້ານີ້ແຮງຮ້ອຍພຸ້ນ ລາວເອົາໂສ້ມາໃສ່ນະ ໂອ້ ຊົມເຊີຍ. ໃຜເອົາໂສ້ມາໃສ່ລົດຂ້ອຍ? ຖືກລັອກລໍ້ນຳຈັກບໍ່? ບໍ່ ລາວເອົາອັນປີ້ມາໃຫ້ເດ້ ລາວຢ້ານມັນເສຍ. ຖືວ່າໂຮງໝໍນີ້ກໍໂອເຄແລ້ວນີ້ ເອົາໂສ້ມາໃຫ້ແມ່ພຸ້ນ. ລັອກບໍ່ ຫຼືວ່າໃດ ຫຼືວ່າ ລາວລັອກຈານເບກໃຫ້ ລາວໂສ້ອັນລາວເຍິງຂຶ້ນມານີ້ ບໍ່ໄດ້ແມ່ນຫຍັງເດ້ນີ້ ລາວຢ້ານເຈົ້າບໍ່ຮູ້ ແລ້ວຂີ່ລົດໄປແລ້ວຢ້ານລົ້ມນີ້. ເພາະວ່າລາວລັອກຈານເບກເດ້. ເພິ່ນຍັງຄົນເອົາບໍ່? ແມ່ນ. ແລ້ວບັດນີ້ອ້າຍຕ້ອງໄປບອກໃຜມາປົດໃຫ້? ນີ້ຈັກໜ່ອຍລາວກໍຍ່າງມາດອກ ລາວເຫັນລົດມັນເຂົ້າມາ. ໂອເຄ ໂອເຄ ໄປເນາະ. ເດ້ ປີ້ລາວກໍເອົາໃຫ້ເດ້ບໍ່? ບໍ່ຊັ້ນເດ້ ລາວຂຽນເບີໂທເດ້ຫາ. ແມ່ນບໍ່? ແມ່ນ. ໄປລົງເບິ່ງກ່ອນຈ້ະ. ກໍດີແລ້ວເພິ່ນເຮັດອັນນີ້ໃຫ້ເຮົາ. ຄັບ ຮະ? ໂດນລັອກລໍ້ບໍ່? ກັບໄປກິນເຝີມາເຫັນຮອດຕົງນີ້ ບໍ່? ໃຊ່ນະ. ຖືວ່າຄວາມຫວັງດີຂອງເພິ່ນແຫຼະນີ້. ແມ່ນບໍ່ຫວັງດີ? ເອົາ ເວົ້າອີ່ຫຼີນີ້ ເພິ່ນຢ້ານມັນເຫ່ຍ. ເພິ່ນຢ້ານມັນເຫ່ຍ. ທີ່ວ່າເພິ່ນເກາະຂຶ້ນມາໃຫ້ເຈົ້າເຫັນນີ້ ຢ້ານເພິ່ນລັອກກະແຈເດ້. ຢ້ານເວລາເຈົ້າຂີ່ໄປແລ້ວມັນຕຳປຶກແລ້ວມັນລົ້ມຫັ້ນນະ. ເພາະວ່າເພິ່ນຢ້ານມັນເຫ່ຍ ເວົ້າບໍ່ໄດ້ ຄົນອອກຄົນເຂົ້າເນາະ. ໂດຍ ບໍ່ແມ່ນວ່າເພິ່ນລັອກລົດເຮົາໄວ້? ບໍ່ ບໍ່ກ່ຽວ. ເບິ່ງອະ ເດ້ ເບີໂທເພິ່ນກໍບອກຢູ່ ປ້ອງກັນ. ເພິ່ນເອົາເບີໂທໄວ້ ຄັນວ່າເຈົ້າມາກະໂທຫາເພິ່ນແບບນີ້ນະ. ໂດຍ ຂ້ອຍອອກເຮັດເຝີມາ ເອົ້າ ເພິ່ນລັອກໄວ້. ກໍດີແລ້ວເພິ່ນມາເຮັດ ປ້ອງກັນໄວ້ ຢ້ານມັນເຫ່ຍ. ໂອເຄ ໂອເຄເນາະ ໄປລະ. ຂອບອົກຂອບໃຈເພິ່ນ ໃຈເພິ່ນຫຼາຍໆເນາະ. ເພາະວ່າເຮົາຈອດບໍ່ຖືກທີ່ນຳແນ່ນະ ມັນຄົນເຂົ້າອອກຢູ່. ປົກກະຕິເພິ່ນໃຫ້ຈອດບ່ອນຝາກລົດບໍ່? ແມ່ນ. ເອົ້າ ດ່ວນເດ້. ດ່ວນບໍ່? ດ່ວນກໍດ່ວນເກີນ ດ່ວນຈົນບໍ່ໄດ້ຝາກລົດປະ. ມາດ່ວນເດ້ເນາະ. ໄປໃສ? ພຸ້ນແຫຼະ ເຂົ້າໄປໃນພຸ້ນແຫຼະ ຂ້ອຍກໍຊິໄດ້ຝາກນ້ອງເພິ່ນ ຂ້ອຍກໍຊິໄດ້ເມືອເອົາລູກເອົາເຕົ້າຂ້ອຍແລ້ວບາດນີ້. ເອົາລູກເອົາເຕົ້າມານຳບໍ່? ເອົາລູກຢູ່ໂຮງຮຽນນີ້. ສະບາຍດີເດີ. ສະບາຍດີ ສະບາຍດີ. ໃສຂອງເຈົ້າເປີດບໍ່? ບໍ່ ຊິເມືອແລ້ວບໍ່? ເອື້ອຍຊິເມືອເອົານ້ອງ ເອົາລູກສາວ ແລ້ວກໍຊິເມືອເລີຍບາດນີ້. ບໍ່ໄດ້ມາບໍ່ມື້ແລງ? ເຮົາກໍມາເຝົ້າເລື້ອຍແຫຼະເນາະ ເຮົາກໍມື້ໃໝ່ຊະນະ. ເວົ້າບໍ່ໄດ້ເນາະ. ໂດຍ ເຮົາເວົ້າມານັ້ນບໍ່ໄດ້ເນາະ. ຖ້າວ່າວ່າງ ບໍ່ມີຫຍັງກໍມາເຝົ້າກະ ໂອເຄ ເວົ້າໄປກ່ອນເນາະ. ມັນກໍດີຢູ່ເນາະ ຖ້າເປັນໄປໄດ້ກໍເນາະ ຫາກແຕ່ເຮົາບັດ ຄືເວົ້າ ຄືເຮົາເຫັນມື້ກີ້ນີ້ແຫຼະ ເອົາໄປເວົ້າຕົງຊະ. ເນາະ ເຮົາບໍ່ຢາກເວົ້າຫຼາຍເນາະ ວ່າຫຍັງເນາະ. ໂດຍ. ຢ່າແຫຼະ ບໍ່ເປັນຫຍັງເນາະ ເພິ່ນເຄຍກັນເດ້ ຄອບຄົວເພິ່ນ. ເພິ່ນເມືອແລ້ວເພິ່ນກໍຍັງຊິມາຢູ່ລະຫວາ ເພິ່ນກໍເວົ້າຢູ່ເດ້ເນາະ. ມາ ມາ ມາ. ຈັ່ງວ່າເບິ່ງແຫຼະ. ມາຢູ່ດອກ. ຍາຍ ຫາຍາຍນັ້ນເດ້ ຍາຍ ຍາຍຈະເວົ້າຫັ້ນແຫຼະ ຍາຍເຈົ້າ. ເບີໂທນີ້ເອົາ ເອົາເດີ ແມ່ນ ເອົາແມ່ນໂລດເບີໂທ ລາງເທື່ອແບບເຈົ້າຢາກເມືອ ບັດໂທຖາມ ອ້າຍມາໄຂກຸນແຈໃຫ້ຂ້ອຍແດ່. ໄຂແລ້ວເດ້ນີ້. ເບິ່ງ ເບິ່ງ ຮຽບຮ້ອຍແລ້ວນີ້. ການເສຍເວລາ. ເອົາແມ່ ມິວເຄຍແມ່ບັດນີ້. ມາ ໂທລະສັບ. ໂທເຄຍໃຫ້. ເອີ ອ້າຍມາປຸ້ນ ເຄຍໃຫ້ບໍ່? ຮາໂລ ບໍ່ ກໍເປັນຄວາມຫວັງດີຂອງເພິ່ນ. ເອີ ແມ່ນບໍ່? ຢ້ານມັນເຫ່ຍມັນເສຍ. ແມ່ນ. ເມຍກໍວ່າຊິພາພໍ່ເຖົ້າໄປອັນ ຕັດຜົມ ຍັງບໍ່ໄດ້ຕັດຢູ່ເປັນຄາວ ຄາລົດຈັກ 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 ວ່າຊິໄດ້ໄປວຽກ ບໍ່ໄດ້ໄປແລ້ວພີ່ນ້ອງ ມັນຄ່ຳແລ້ວເດ້. ໂດຍ. ເອົາເລີຍ ພາເພິ່ນໄປນີ້ແຫຼະເນາະ. ແມ່ນ. ແມ່ນຮັບຢູ່ ເຈົ້າກໍແລ່ນລູກກາແມ່ນໃກ້ເນາະ. ໂອ້ ໂຮງງານນ້ຳຕານ. ໂຮງງານນ້ຳຕານໃກ້ບ້ານແກ້ງແຮດກັບອັນເຊໂນເນາະ ໃກ້ເດ້. ບໍ່ຕິດຊ້ຳ. ໂດຍ ສະບາຍດີ ອ້າຍປ້ອງກັນໂຮງໝໍ 109 ບໍ່? ລົດຈັກອັນອ້າຍບໍ່ລັອກລໍ້ໄວ້ ຢ້ານມັນເສຍ. ໂດຍ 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 ອ້າຍ ບ່ອນເຮົາມາເລີຍເດີ. ໂດຍ ໂດຍ ຂອບໃຈອ້າຍຫຼາຍໆເດີ. ຮຽບຮ້ອຍ ຮຽບຮ້ອຍ. ລາວວ່າຈັ່ງໃດ? ຢູ່ບ່ອນລົດບໍ່ ລາວວ່າ ເພາະວ່າລາວຢ້ານ ຢ້ານເພຍເນາະ. ແມ່ນ. ບໍ່ຕິເພິ່ນດອກພີ່ນ້ອງເນາະ ບໍ່ໄດ້ຕິ ບໍ່ໄດ້ເຕືອນເພິ່ນນະ. ດີ ຂອບໃຈເພິ່ນດ້ວຍຊ້ຳ. ແມ່ນ ໆ ເພາະວ່າປະລົດພ້າວໄປເລີຍ ບໍ່ຍາວກໍໄດ້. ອ້າວ ດ່ວນເດ້ ສາຍດ່ວນ. ໄປ ມີແຕ່ດຽວເຮົາຊິເຂົ້າໄປຢ້ຽມໄປຢາມທາງອັນ ໄປ ໄປ ເພິ່ນ ຖ້າເພິ່ນມາກ່ອນບໍ່? ຖ້າເພິ່ນມາ ເພິ່ນຊິຂີ່ຫຍັງມາ? ເອີ ອັນຜູ້ ເພິ່ນຍ່າງມາເດ້ ຍ່າງຫຼົບໄປຫຼົບມາຢູ່. ເອີ ລາວກໍປ້ອງກັນ ຍ່າງຫຼົບໄປຫຼົບມາຢູ່. ດຽວໃຫ້ນ້ອງນິວໄດ້ຖ້າບໍ່? ເປັນຫຍັງ ເປັນຫຍັງ ໃຫ້ນ້ອງເພິ່ນຈັບໃຫ້ຂ້າງໃນ. ຈັບໃຫ້ ດຽວລໍເພິ່ນມາ. ຖືກຈັບແລ້ວ ຖືກຈັບແລ້ວ. ກາງເວັນແລ້ວເພິ່ນຫ້າມຈອດຢູ່ນີ້. ໂອ້ ໂດຍໆ ຄັບ ມີແຕ່ວິດ 4 ໂມງ ເພິ່ນຈັ່ງໃຫ້ຈອດ. ໂອ້ ຈ້າໆ ຈະລະລາຍ ເພາະວ່າຄົນຫຼາຍເນາະ ຄົນຫຼາຍ ບໍ່ຄົນອອກຄົນເຂົ້າເນາະ. ເທົ່າໃດນະ? ມີແຕ່ຄັ້ງແລກ ມີແຕ່ເສຍແຕ່ຄ່າຝາກລົດຊື່ໆ ບໍ່ໄດ້ນັ້ນ. ມີຄັ້ງຕໍ່ໄປແລ້ວຈັ່ງໄດ້ເສຍຕາມລະບຽບ. ໂອ້ ໂດຍໆ ຈະລະລາຍ ຂໍໂທດຫຼາຍ ໆ. ກາງເວັນແລ້ວເພິ່ນຫ້າມ ມີແຕ່ວິດ 4 ໂມງເລີກການແລ້ວເພິ່ນຈັ່ງໃຫ້ຈອດ. ໃຊ່ ຂອບໃຈ. ມີແຕ່ເສຍ 5000 ກີບ. ໂດຍ ບໍ່ເປັນຫຍັງ ອ້າຍກິນຮຽບຮ້ອຍແລ້ວ. ຫຼາຍແທ້. ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາໂລດ ເອົາໂລດ. ຮຽບຮ້ອຍ. ໂອ້ ຮຽບຮ້ອຍ. ເຈົ້າມາລັອກນີ້ກໍດີ ເພາະວ່າຢ້ານຄົນເຂົ້າຄົນອອກກໍຫຼາຍຄົນເດ້. ໂດຍ ມີບາງຄັນກະສຽບກະແຈປາມ້ຽນນະ. ໂອ້ ຄືມື້ວານນີ້ກະມີສຽບກະແຈປາມ້ຽນ ແລ້ວເຮົາຖອດກະແຈອອກ ແລ້ວມີແຕ່ລັອກປາມ້ຽນ. ມີແຕ່ໃຫ້ເຂົາຕິດຕໍ່. ແມ່ນ ເພາະວ່າເຈົ້າກໍເປັນແບບວ່າການຫ່ວງລົດຫາຍ ໂດຍ ຄືວ່າແຫຼະ ຄວບຄຸມກັນ. ຂອບໃຈອ້າຍເດີເນາະ. ໂດຍໆ ມາລັອກຢູ່ນີ້ກໍດີຄືກັນ ເພາະວ່າຄົນເຂົ້າຄົນອອກກໍບໍ່ໄດ້ອຶດຫັ້ນນະ. ໂດຍ. ຈະລະລາຍ ຈັບໄປນະ. ເມືອແລ້ວບໍ່? ລົດບໍ່ຍາວເປັນຫຍັງ? ຮຽບຮ້ອຍແລ້ວ. ລົດບໍ່ຍາວຈັບແລ້ວ. ໂດຍ ສະບາຍດີ. ເອີ ລົດຖືກຈັບບໍ່? ໂດຍ. ລົດຖືກຈັບຄົນລະຮ້ອຍ. ເພິ່ນກໍມາດຸຢູ່ ຊຸດກ່ອນກໍມາຖ່າຍຄລິບຢູ່ຫັ້ນເນາະ. ໂດຍ ຂອບໃຈຫຼາຍໆ. ໂດຍໆ ຂອບໃຈ. ເຮົານີ້ບໍ່? ແມ່ນ. ເອີ ລາວຈື່ເຮົາຢູ່. ຈື່ ກັບອັນນ່າ ຊຸມເພິ່ນນີ້ກໍມາ ຊຸດກ່ອນກໍລົງມາຖ່າຍຢູ່ລຸ່ມ. ໂດຍ. ຈັກຢູ່. ປົດລັອກຮຽບຮ້ອຍແລ້ວບໍ່ນີ້? ໂດຍ. ໂດຍ. ບໍ່ ທີ່ເພິ່ນເຮັດນະ ບໍ່ແມ່ນຫຍັງດອກ ເພິ່ນກໍຫວັງດີ ບໍ່ໄດ້ເຮັດຫຍັງ. ແມ່ນແຫຼະ. ມັນເຫ່ຍ ມັນເຫ່ຍ ສ່ວນຫຼາຍກະຢູ່ຕະຫຼາດກັນຫຼາຍເນາະ ຊ່ວງນີ້ເນາະ. ແມ່ນ ເຫ່ຍຫຼາຍ. ຄັນມັນເຫ່ຍ ເຮົາຊິໄປໂທດພຸ້ນໂທດພີ້ບໍ່ໄດ້ ແລ້ວເປັນເຮົາເອງມາຈອດໄດ້ບາດນີ້. ກາງເວັນແລ້ວເພິ່ນຫ້າມ. ໂດຍໆ ຂອບໃຈຫຼາຍໆເລີຍ. ເຮົາແນະນຳກັນຈັ່ງ ໂດຍໆ ຂອບໃຈຫຼາຍໆ ເຮົາເຂົ້າໄປຢ້ຽມຄົນໄຂ້ກ່ອນເທົ່ານັ້ນ. ໂດຍໆ ໂດຍໆ ມາຢ້ຽມອັນນ່າ ຜູ້ອັນລົດຕາມ. ແມ່ນໆໆ ຂອບໃຈຫຼາຍໆ. ໂດຍໆ ມີແຕ່ແນະນຳກັນຈັ່ງຊັ້ນເດີ. ໂອເຄ ຂອບໃຈຫຼາຍໆເດີ. ໂດຍໆ ຂອບໃຈອ້າຍ ຂອບໃຈ. ເມືອແລ້ວບໍ່? ໂອເຄ ໂອເຄ ໂດຍໆ ໃກ້ ຂ້ອຍມັນໃກ້ຢູ່. ປ້າຍຂາວໄປຊີ້ ໝາຍຄວາມວ່າຈັ່ງໃດເນາະ? ອ້າຍຢາກຮູ້ ເປັນບໍລິສັດບໍ່ ຫຼືວ່າຈັ່ງໃດ? ໂອ້ ບໍ່ຮູ້ເດ້ ຢາກຖາມຄວາມຮູ້ນີ້ນະ. ອັນທີ່ຈິງກໍປະກັນໄພຊີວິດກໍບໍ່ຕາເຮັດຢູ່ເນາະ. ເອີ ຈັ່ງຫວະ ມັນກໍເປັນຕາເຮັດເບິດນັ້ນແຫຼະ. ແພງອີ່ຫຼີ. ຄົນໄຂ້ອອກເບິດແລ້ວເນາະ. ນັ້ນແຫຼະ ຄຸຍກັບໃຜ? ໃຊ່ລະ ຢ່າລະກວ່າ. ສະບາຍດີເນາະ. ເປັນຈັ່ງໃດ? ຫຶ? ເອີ ຖືກລັອກລົດ. ໄດ້ແລ້ວ ປົດແລ້ວ ປົດລັອກແລ້ວ. ຄຸຍກັບໃຜ? ເຊົາເຈັບແລ້ວບໍ່? ຄືເວົ້າຄັກແທ້. ບໍ່ຈັກຊິເວົ້າເລີຍ. ບາງຊ່ວງເນາະ. ບໍ່ເປັນຫຍັງ ແຕ່ລົມໂທລະສັບກໍໄດ້. ເພິ່ນໃຫ້ກິນ ເພິ່ນໃຫ້ກິນຫຍັງແດ່ລະບໍ່? ລະຍ່າງຄືວ່າຢາກນັ້ນຢູ່ ເພາະວ່າມື້ວານນີ້ຍ່າງພຽງນີ້ ຍ່າງພຽງເອື້ອຍຖາມ. ເຈັບແລ້ວຜົວກະເນາະ. ເຈັບຂາເດ້. ເຈັບຂາ ຢາກໄປສັກຢາອີກເລີຍ. ເພາະວ່າມື້ວານນີ້ຍ່າງພຽງເນາະ ມື້ນີ້ບັດຍ່າງເຈັບໆ. ບໍ່ ຕອນລົງມາຈາກລົດເພິ່ນກໍເພິ່ນເຈັບ. ພາບມາກໍເຈີນ້ອງແຕກັບບ່າວຍາວຄືເກົ່າເດີ. ສະບາຍດີເດີ. ສະບາຍດີ. ເພິ່ນກໍຫາກະມາແຕ່ອັນ ມາແຕ່ໃສ? ວຽກ. ມາແຕ່ພຸ້ນແຫຼະ ໄປສົ່ງປ້າລຸງເຈົ້າແຫຼະ. ຈະ ອັນເລື່ອງເງິນນີ້ ໃຜຊິເປັນຖື? ນ້ອງລະຢາກໃຫ້ທາງຜົວນ້ອງຖື. ເອີ ກໍນັ້ນແຫຼະ. ນ້ອງສາລາຍ ເພາະເພິ່ນຢູ່ນຳນ້ອງຕະຫຼອດເນາະ. ໂດຍ ແມ່ນ ຖືກຕ້ອງແນວນັ້ນນະ. ມັນກໍ ຜົວເຈົ້າຖືມັນກໍຖືກແລ້ວ ເພາະວ່າມັນກໍສ່ຳຄົນເຈົ້າເອງນີ້ເດ້. ນັ່ງນີ້ກໍໄດ້ ມາ ມັນຢາກເຫຼື້ອມບໍ່? ເອີ ຮະ? ເຮົາກໍມາພີ້ແລ້ວບັດນີ້. ເອີ ມືດບໍ່? ມືດກໍປິດ ເດ້ ຜ້າກັ້ງນະ. ຜ້າກັ້ງເອົາມາເດ້. ມັນເຫຼື້ອມ ມັນເຫຼື້ອມ. ບໍ່ໄດ້ ມັນເບື້ອງໃຜເບື້ອງມັນ. ຮະ? ເບື້ອງນີ້ບໍ່ມີເລື່ອງ. ເອີ ມາສະມາ ຈັບເອງກໍໄດ້ ຈະລະລາຍ. ຮະ? ນີ້ ໃສ່ສີດຳແລ້ວນີ້. ໂອເຄເນາະ. ເອີ ໝໍເພິ່ນໃຫ້ກິນຫຍັງແດ່ແລ້ວ? ເພິ່ນກິນເຂົ້າຜັດ. ເພິ່ນໃຫ້ກິນເຂົ້າຜັດແລ້ວບໍ່? ເພິ່ນໃຫ້ກິນເຂົ້າ. ເພາະວ່າຂ້ອຍຖາມເດ້ ເພາະວ່າຍັງບໍ່ທັນໄດ້ຜ່າເນາະ ເຂົ້າໄດ້ບໍ່ ເຂົາວ່າຊີ້ນະ ເພາະວ່ານ້ອງເພິ່ນຫິວ ເຮົາກໍວ່າຊີ້ເນາະ. ໄດ້ບໍ່? ເອີ ຄັນຍັງບໍ່ທັນໄດ້ຜ່າໃຫ້ກິນໂລດ ຊີ້ນະ. ແນວນັ້ນແຫຼະ. ເອີ ມັນກໍບໍ່ໄຫວເດ້ເນາະ ຕັ້ງແຕ່ ເຊົ້າ ບໍ່ໄຫວເດ້. ມີແຕ່ຈັກ ກິນເຂົ້າຜັດເນາະ. ອັນກໍເອື້ອຍກໍບໍ່ໄດ້ໃຫ້ລາວກິນຫຼາຍດອກ ຢ້ານແບບວ່າ ເວົ້າຂໍອະນຸຍາດ ຢ້ານປວດທ້າຍນະ. ແມ່ນ ໆ ລາວແບບເຄື່ອນຕົວຍາກແລ້ວນະ. ແນວມັນ ແນວມັນ. ຍັງບໍ່ໄດ້ປວດບໍ່ທ້າຍ? ສົ່ງຍັງ ເຈົ້າບໍ່ໄດ້ປ່ຽນສົ່ງປ່ຽນເສື້ອເລີຍເນາະ. ເສື້ອຕົວເກົ່າ. ປ່ຽນແຕ່ເສື້ອ ສົ່ງຍັງບໍ່ໄດ້ປ່ຽນ. ສົ່ງຍັງຕົວເກົ່າຢູ່ເນາະ. ສົ່ງນະ ຄະແນນຊິປ່ຽນໃຫ້ເອື້ອຍເພິ່ນປ່ຽນແລ້ວ ມີຕັດຖິ້ມເລີຍສົ່ງເກົ່ານີ້. ໃສ່ສິ້ນເນາະ. ຮະ? ໃສ່ສິ້ນເອົາບັດນີ້. ແມ່ນ. ເອີ ເພາະວ່າຈະໄດ້ໃຫ້ມັນສະບາຍເນາະ. ແມ່ນໆ ໃຫ້ເອື້ອຍເພິ່ນຕັດຖິ້ມເລີຍ. ໃສ່ສິ້ນເອົານະ ເຮັດໄດ້. ມື້ຄືນນີ້ວ່າປວດຍ່ຽວ ປວດຍ່ຽວ ເອົາ ເທິງຢາກຫຼັບ ເທິງຢາກຫຍັງ ເອື້ອຍ ເອົາມີດມາວ່າ ໂອ້ຍ ວ່າຢ້ານເດ້ວ່າ ເອົາມີດມາໃສ່ເປີດປາກ ແກະ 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 ເອີ ວ່າ. ປາກກາງເກງນີ້ເນາະ ກາງເກງຢີນເນາະ ເຮົາ ແມ່ນ ຍັງບໍ່ໄດ້ອອກຢູ່ນີ້. ຍັງບໍ່ໄດ້ອອກເລີຍ. ປາດຖິ້ມກັນໂລດ. ແມ່ນ. ບັດນີ້ແນວໃດ ອັນ ຕອນແລງພີ່ນ້ອງຊິມາຢ້ຽມອີກບໍ່? ເພິ່ນວ່າຊິມາ ເພິ່ນວ່າ. ເພິ່ນເວົ້າໃດກັບເຈົ້າ? ເພິ່ນວ່າຊິມາ ວ່າໄປແລ່ນເອົາເລື່ອງວຽກເລື່ອງນີ້ກ່ອນ ເພິ່ນວ່າ ເພາະວ່າເງິນນະເພິ່ນໃຫ້ໄປເຊັນເອົາຢູ່ເມືອງໄຊບູລີເດ້. ເພາະມັນເຫດການ ເຫດມັນຢູ່ພຸ້ນ. ແມ່ນ. ເພາະມັນຕ່ຳຢູ່ພຸ້ນເດ້ເນາະ ບໍ່ແມ່ນເມືອງເຮົາ. ມັນຍາກເນາະ ມັນຍາກ ມັນທີ່ວ່າໄປມານີ້ແຫຼະ. ເອີ ມັນຍາກກໍຍາກນ້ອງເພິ່ນພຸ້ນແຫຼະ. ຍາກໄປມານ້ອງເພິ່ນ ເພາະມັນບໍ່ມີລົດມີລາງເດ້. ແມ່ນ. ເປັນຫຍັງເຈັບ? ເຈັບແຫຼະ. ບັດນີ້ເສຍເທົ່າໃດແລ້ວ ເລື່ອງເງິນເລື່ອງຄຳໂຮງໝໍ? ອັນເສຍຄ່າໂຮງໝໍນີ້ ອັນຄ່າເຫືອກຄ່າຢາທີ່ເພິ່ນເສຍຜ່ານມາ ເພິ່ນເວົ້າສູ່ຟັງຢູ່ບໍ່ຊະ? ເພິ່ນບໍ່ໄດ້ເຂົ້າມາຫານ້ອງເລີຍ. ເພິ່ນບໍ່ເຂົ້າມາເລີຍ. ບໍ່ໄດ້ເຂົ້າມາຢ້ຽມບໍ່? ບໍ່ ເພິ່ນມີແຕ່ເວົ້າກັນຢູ່ນອກ. ເພິ່ນມາຢ້ຽມແລ້ວບໍ່ມື້ນີ້? ເພິ່ນມາກໍມາເວົ້າເລື່ອງອັນນີ້ແລ້ວ ມີແຕ່ຢູ່ນອກ ເພິ່ນບໍ່ໄດ້ເຂົ້າມາຫານ້ອງ. ຢູ່ນອກ ເພິ່ນບໍ່ໄດ້ເຂົ້າມາພີ້. ນີ້ ບໍ່ໄດ້ເຂົ້າມາຖາມໄຖ່ອາການບໍ່? ບໍ່ ມີກະເຫັນແມ່ນາງຍື່ນໃບຫຍັງກໍ ໃບຢາໃບຈ່າຍຫຍັງໃຫ້ເພິ່ນ. ໃບເຊັກບິນ. ແມ່ນ ເຫັນ ແມ່ນ ແລ້ວກໍໄປກວດເລືອດ ແລ້ວກໍໄປເລີຍ. ເຫັນ ຜົນກວດເລືອດນ້ອງກໍຍັງບໍ່ຮູ້ວ່າເປັນຫຍັງ ມີໂລກປະຈຳໂຕບໍ່ ແນວນີ້ນະ. ມັນໜ້າຈະອອກແລ້ວ. ແມ່ນ. ແຕ່ຍັງບໍ່ມີໃຜໄປເອົາບໍ່ນີ້? ກໍຕັ້ງແຕ່ມື້ວານເນາະ. ແມ່ນ ຜົນກວດເລືອດບໍ່ເກີນ 30 ນາທີນະ. ໃສ່ຖົງຢາ. ໂດຍ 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 ຖົງຢາ. ຖົງຢາ ຖົງຢູ່ໃສນະ? ມີ ຢູ່ນີ້ບໍ່ເຮີ້ຍ? ບໍ່ຮູ້ແລ້ວ. ໄຂ່ມັນຢູ່ ໄຂ່ມັນຢູ່ ເລື່ອງມັນຢູ່. ບໍ່ມີນະ. ເພິ່ນຍັງບໍ່ໄດ້ເອົາມາ. ຍັງບໍ່ໄດ້ເອົາມາເລີຍ. ຍັງບໍ່ມີຢາ. ຊື່ຫຍັງເກາະ? ຊື່ແຕ. ຊື່ກະແຕ. ຊື່ແຕ. ຜົນກວດເລືອດກໍຍັງບໍ່ເຫັນເລີຍ. ເອີ ບໍ່ເຫັນລາວ ຍັງບໍ່ເຫັນລາວ. ນີ້ກະແຕຖືກເຊືອດ ພີ່ນ້ອງເອີຍເນາະ. ກະແຕຖືກກະລົດຊົນເລີຍ. ສົມຊື່ຢູ່ເນາະ. ແມ່ນ. ແຕ່ ສະໝຸດນະ. ນີ້ກະດຳເດ້ເນາະ ເຫັນບໍ່? ເຈັບບໍ່ນີ້? າະວ່າມັນຊ້ຳໃນເນາະ. ບໍ່ ເຈັບຢູ່ບໍ່ແຮງ. ໄດ້ຍິນບໍ່? ຍາວ ສົມມຸດເອົາໄປກວດເລືອດນີ້ ບໍ່ເກີນ 30 ນາທີປຶບ ກວດເລືອດອອກມາ ຕ້ອງເອົາຢາມາໃສ່ເລີຍເດ້. ແຕ່ວ່າອັນນີ້ຄັນວ່າໄປຄືແລ້ວເລີຍ. ອັນນີ້ໃສ່ແຕ່ມື້ຄືນເລີຍ. ອັນນີ້ແຕ່ມື້ຄືນຍັງບໍ່ເບິດ ມີແຕ່ເພິ່ນທຽວມາເບິ່ງ ແລ້ວກໍສັກຢາໃສ່ສະໂລມເອົາເນາະ. ມັນປິດໄວ້ແລ້ວບໍ່ນີ້? ຍັງຢາດຢູ່ນະ ຍັງຢາດຢູ່. ໂອ້ ຢາດຊ້າແທ້. ຊ້າແລ້ວເພິ່ນຄ່ອຍລົງ. ເປັນໄດ້ຈະຊຸມເຈົ້າໄປນະ ຄືຮຽບຮ້ອຍ ໂອເຄຢູ່ບໍ່? ໄດ້ໄປເຫັນນຳເພິ່ນຢູ່ບໍ່? ບໍ່ແລ້ວ ເຮົາບໍ່ເຫັນຫຍັງເລີຍ. ມີແຕ່ໄປສົ່ງເພິ່ນຊື່. ແມ່ນ. ໄປສົ່ງຢູ່ດົງງຽວນີ້ບໍ່? ອັນໂຮງງານນ້ຳຕານ ໝ່ອງເຈົ້າເກີດເຫດຕອນນັ້ນ. ໄປສົ່ງຢູ່ພຸ້ນ ຫາກແຕ່ເຈົ້າຫາກຊິບໍ່ໄດ້ໄປຟັງໄປຫຍັງນຳເພິ່ນ ລໍຢູ່ນອກ. ບໍ່ໄດ້ຟັງແລ້ວ ບໍ່ໄດ້ໄປ ເພິ່ນກໍມາເລີຍເນາະ. ໄປສົ່ງເພິ່ນແລ້ວກໍມາເລີຍ. ແມ່ນ. ໂອ້. ຈັກຊິໄປຟັງແບບໃດ ເຮົາກໍບໍ່ຮູ້. ເພາະວ່າເຮົາກໍອາດຊິແບບວ່າຄົນນອກແດ່ເນາະ. ແມ່ນ. ເຮົາໄປຟັງມັນກໍເຮັດຫຍັງບໍ່ໄດ້ວ່າຊັ້ນຊະ. ແມ່ນ ເພາະວ່າຖ່າຍຄລິບກໍບໍ່ໄດ້. ເພິ່ນບໍ່ໃຫ້ຖ່າຍເນາະ. ບໍ່ໃຫ້ຖ່າຍມາເນາະ ເພິ່ນບໍ່ໃຫ້ຖ່າຍເນາະ. ແມ່ນໆ ເພາະວ່າອີກຢ່າງເພິ່ນກໍທັງເມືອງທັງຫຍັງເນາະ. ເຂົ້າໃຈເພິ່ນຢູ່ ພີ່ນ້ອງເອີຍ ກໍບໍ່ຕິບໍ່ວ່າກັນ. ເປັນຫ່ວງຄືໂຕນີ້ແຫຼະນີ້ ຈັກຊິໄດ້ຜ່າຕອນໃດ ຂາມັນກໍບວມຊ້ຳ. ເອີ ເຮົາບໍ່ໄດ້ເຫັນເລີຍເດ້. ບວມແຮງເດ້. ແລ້ວຕາມທີ່ເພິ່ນວ່າຊັ້ນ ເລື່ອນການຜ່າໄປກ່ອນນະ ເພາະວ່າຂາບວມເພິ່ນ. ເຮົາເບິ່ງໄດ້ບໍ່? ໄດ້ ຊິເປັນຫຍັງ. ມັນແບບ ໄປມາກ່ອນເດ້. ອັນນີ້ເຮົາຍັງວ່າມັນ ເມື່ອຄືນມັນບວມແຮງ. ແມ່ນ ເມື່ອຄືນນີ້ບວມແຮງກວ່ານີ້ ນີ້ມັນລົງແລ້ວ. ຄັນວ່າມັນຍັງບວມແຮງເດ້ ເພາະວ່າມັນຍັງບໍ່ລົງນະ ບໍ່ສາມາດຜ່າໄດ້ເພິ່ນວ່າ. ແຂ້ງບວມບໍ່? ແຂ້ງຄືບວມບໍ່ໄດ້ ມັນຊິໃຫຍ່ລົງ ຂຶ້ນໄປລົງມັນຫັກນີ້. ແມ່ນ ເຫັນວ່າຢູ່ອັນ ມັນເປັນຮອຍບາດ. ອໍ ນີ້ນະ ອັນທີ່ມັນຫັກນະ ມັນຫັກໝ່ອງໃດ? ມັນສີກນັ້ນແຫຼະ. ມັນຫັກ ມັນຫັກຕິ ພຸ້ນບໍ່? ແຕ່ວ່ານີ້ບ່ອນນີ້ມັນສີກໃຫ້ເລືອດຄ້ຳອອກບ່ອນນີ້ນະ. ຕາມທີ່ວ່າເພິ່ນເອົາມາໃນງານ. ນ້ອງຊ່ວຍເປັນບາດ ເປັນຮູສັນ ຮູໃຫຍ່ແລ້ວເນາະ ບາດອັນນີ້ອອກ ກະດູກບໍ່ ຫຼືວ່າອີ່ຫຍັງ ກະດູກອີ່ຫຍັງນີ້ແຫຼະ ຈັກຢ່າງນີ້ແຫຼະ. ຍັງດີແລ້ວ ແຕ່ເອີຍ ມັນບໍ່ ກະດູກບໍ່ສຽກອອກມານະ. ນັ້ນແລ້ວ ນ້ອງຍັງເວົ້າກັບເອື້ອຍເທືອງເດ້ ນ້ອງຍັງບໍ່ທໍ່ໝູ່ເຮົາ ເຮົາພາໝູ່ເຮົາມາປີນັ້ນກະ ກະດູກສຽກໄດ້ບໍ່? ເພິ່ນນຸ່ງສົ້ງຮັດໆຫັ້ນນະ ສາວໄລນຸ່ງສົ້ງຢີນ ສົ້ງຢີນຮັດໆຫັ້ນນະ ສົ້ງຂະໜາດຈົນແຕກດູກເລີຍ. ໂອ້ ແບບກະດູກສຽກອອກ. ແມ່ນ. ອັນນັ້ນນະ ອັນນັ້ນນະ ເພິ່ນເກີດອຸບັດຕິເຫດນະ ປະມານ 5 ໂມງເຊົ້າ 5 ໂມງເຊົ້າ 6 ໂມງເຊົ້າ ກໍພາກັນມາເລີຍຕັ້ງແຕ່ນັ້ນ. ພໍດີນ້ອງກໍບໍ່ກ້າເມືອເຮືອນ ຢ້ານແມ່ຮ້າຍວ່າ ເອີ ມຶງໄປໃສຢູ່ໃສຫັ້ນນະ ກໍເລີຍພາກັນເມືອເຮືອນ ກໍພໍດີໃຫ້ແມ່ເພິ່ນແລ່ນມາບອກວ່າ ເອີ ມັນຢູ່ນຳໝູ່ ຢູ່ນຳ ຢູ່ນຳຄູ່ຫັ້ນນະ. ອັນນີ້ກໍມີແຕ່ໃຫ້ຊຸມໂຕແລະຢູ່ກັບຜົວເດີ ແລ້ວກໍລໍທາງປ້າມາເທົ່ານັ້ນແຫຼະເນາະ. ຄືເພິ່ນນີ້ຍັງຊິມາຢູ່ແມ່ນບໍ່ວ່າຍາວ? ຕາມເພິ່ນວ່າເພິ່ນຊິມາລະວ່າ ຕາມເພິ່ນເວົ້ານະ. ໝູ່ນ້ອງເປັນນະ ແບບກະດູກເພິ່ນແຕກໝຸ່ນເບິດເລີຍເດ້ ເພາະວ່າຂາຕີນເພິ່ນນະ. ມີແຕ່ເຈົ້າຢູ່ໄປກ່ອນເນາະ ມີແຕ່ແຕ່ງຊິມາ ອ້າຍຊິມາກິນເຂົ້າກ່ອນ ອ້າຍຍັງບໍ່ກິນເຂົ້າຢູ່ແຕ່ເຊົ້າ. ກິນເຂົ້າບໍ່? ຍັງ. ເຈົ້າກໍວຽກຫຼາຍພໍສົມຄວນເນາະ. ຍັງບໍ່ໄດ້ກິນ ເຮັດຈັ່ງໃດຊະເນາະ. ປ້າມີແນວນັ້ນເດີນ້ອງ ໂດຍໆ. ຊື້ຢາເດີ ຊື້ຢາ. ຊື້ຢາ. ອໍ ຊື້ຢາ. ຢາຍັງບໍ່ໄດ້ ຊື້ຢາອີກ ແຕ່ກໍໄດ້ແຕ່ເບິ່ງແດ່ ອາດຈະໄປຊື້ ຕ້ອງລໍເງິນໄດ້ເນາະ. ລໍເງິນມາກ່ອນນະທຸກຄົນ. ເປັນຈັ່ງໃດ? ຜົວເຈົ້າບໍ່ໄດ້ມີເງິນຈັກກີບບໍ່? ມີເງິນຢູ່ເທົ່າໃດຕອນນີ້ຜົວເຈົ້າ? ແພງບໍ່ຂາຍຢາ? ແພງບໍ່ເທົ່າໃດ? ຄ່າລວມ ເບິ່ງຢູ່ອັນຍອດລວມ. ຍັງບໍ່ທັນມີຕິ? ຍັງບໍ່ທັນໄດ້ມີຕິ? ໃບໜຶ່ງບໍ່ ລວມບໍ່? ທັນໄດ້ລວມຕິ? ລວມແລ້ວບໍ່? ຈັ່ງວ່າ ຄືຍັງບໍ່ເຫັນລວມ. ຍັງ ຍັງ. ຍັງບໍ່? ຍັງ. ຍັງບໍ່ທັນລວມ ໄປເອົານີ້ໄປຍື່ນ ແລ້ວເພິ່ນຊິຄິດໃຫ້ອີກຕ່າງຫາກນະລະ ພຽງແຕ່ວ່າໄປຍື່ນເອົາຢານະ. ລອງມາຖາມເພິ່ນ. ໄດ້ແຕ່ເງິນ ໄດ້ແຕ່ເງິນ ໄປໃສເລີຍ? ຜົວເຈົ້າມາເລີຍ ໄປຫາຜົວເຈົ້າກ່ອນ. ປ້າແຕມີແຕ່ນັ້ນເດີ ດຽວອ້າຍຊິ ເຈັດຄົນ ທັງນ້າບ່າວ ມື້ອື່ນຊິມາ. ແລ້ວເງິນເດ້? ບ່າວນິວ. ແຕ່ເພິ່ນກໍຊິເມືອແລ້ວ. ມີແຕ່ນັ້ນແຫຼະນ້ອງເດີ ດຽວເຮົາເຂົ້າເມືອກ່ອນເດີ ໄປຫາກິນເຂົ້າກ່ອນ ຈັ່ງວ່າກັນເນາະ. ຫາກິນເຂົ້າກ່ອນ ຍັງບໍ່ກິນເຂົ້າເນາະ. ດຽວ ສະບາຍດີ. ໄປ ນ້ອງນິວ ໂດຍ ຫາກິນເຂົ້າ ກະເຈເຮົາເດີ. ແມ່ນບໍ່? ໄປ ເຂົ້າກິນນ້ຳພີ່ນ້ອງ. ຢູ່ດີມີແຮງເບິດຄູ່ສູ່ທຸກຄົນພີ່ນ້ອງເອີຍເນາະ. ຢ້ຽມຢາມນ້ອງເພິ່ນແຫຼະ ອອກມາກິນເຂົ້າກິນນ້ຳກ່ອນເນາະ. ຂອບຄຸນ ຂອບຄຸນ ດີມີແຮງເບິດຄູ່ສູ່ທຸກຄົນເນາະ. ໄປແລ້ວພີ່ນ້ອງເອີຍ.